ສະບາຍດີເຈົ້າ ຄອບຄົວທາງຂ້ອຍກໍພາກັນມາຍ່າງຕາມປ່າຕາມເຂົາຄືເກົ່າເນາະ ຄືດີໃຈຂະໜາດເລີຍເນາະ ທີ່ໄດ້ເຫັນແດດເນາະ. ຍາກໆໃດ໋ ປະເທດອັງກິດຈະມີແດດເນາະ ສ່ວນຫຼາຍກໍມີແຕ່ຝົນກັບລົມກັບໜາວເນາະ ແລ້ວກໍຫິມະເນາະ ສ່ວນຫຼາຍເນາະ. ແຕ່ວ່າມື້ນີ້ຄືດີໃຈສຸດໆເນາະ ໄດ້ຮັບວິຕາມິນຊີເນາະ. ຕອນນີ້ກໍພາກັນຍ່າງຂຶ້ນເຂົາເນາະ ອັນນີ້ຈະເປັນໝ່ອງຄົນຍ່າງຫັ້ນນະ ນຳພູເຂົາວ່າຊີ້ນະ ຜູ້ຄົນກໍຈະມາຍ່າງຫຼາຍຢູ່ເນາະ. ແຕ່ວ່າຖ້າຂ້ອຍມາຊ່ວງແຕ່ເຊົ້າເນາະ ແລ້ວບໍ່ຄ່ອຍເຈີຜູ້ຄົນຫຼາຍເນາະ ແຕ່ຖ້າມາຊ່ວງບ່າຍຈັກໜ້ອຍອະ ຜູ້ຄົນຈະມາຍ່າງຫຼາຍ ເພາະມື້ນີ້ບັນຍາກາດດີ ກໍເໝືອນຝຣັ່ງອະ ຖ້າເຈີແດດຈັ່ງຊີ້ນະ ເຂົາກໍຈະອອກມາຍ່າງກັນ. ແຕ່ວ່າຖ້າເຮົາມາເຊົ້າ ເຮົາກໍບໍ່ໄດ້ເຈີຜູ້ຄົນຫຼາຍ ແຕ່ຖ້າເຮົາມາທ່ຽງຈັກໜ້ອຍ ເຮົາຈະເຈີຜູ້ຄົນຫຼາຍຍ່າງຂຶ້ນມາຕາມເຂົາເນາະ. ແລ້ວຕົງຮົ້ວອ້ອມເນີ້ຍຈະເປັນທົ່ງໄຮ່ທົ່ງນາຂອງເຂົາ ແລ້ວກໍຈະມີເຮືອນຢູ່ຕັ້ງຢູ່ເທິງເຂົານີ້ເນາະ. ແລ້ວກໍເຮືອນກໍບໍ່ໄດ້ຫຼາຍດອກ ເປັນຫຼັງສອງຫຼັງຈັ່ງຊີ້ນະ ຢູ່ເນາະ. ແລ້ວກໍຈະເຫັນວິວດ້ານລ່າງລົງໄປວ່າຊີ້ ໂອ້ຍ ງາມເນາະ ຂ້ອຍມັກຫຼາຍ. ແລ້ວກໍຈະເປັນໝ່ອງເຄື່ອງມືເຮັດໄຮ່ເຮັດສວນເຂົານະ. ແລ້ວຂ້ອຍກໍມາເຖິງສາມແຍກ ແຕ່ບໍ່ຮູ້ຊິໄປແຍກໃດດີ ເລືອກກ່ອນວ່າຊັ້ນ. ຂ້ອຍກໍຊິໄປແຍກນີ້ແຫຼະເນາະ ທີ່ຕົງໜ້ານີ້ແຫຼະເນາະ ທີ່ລູກສາວຂ້ອຍຢືນຢູ່ນີ້ແຫຼະເນາະ ເພາະວ່າຈະຍ່າງຂຶ້ນໄປພູເຂົາທາງເທິງພຸ້ນເນາະ. ອັນນີ້ກໍເປັນເນີນ ກໍສູງຢູ່ ກໍບໍ່ເຖິງກັບສູງປານໃດ ແຕ່ວ່າມີຖະໜົນຫົນທາງ ເພາະວ່າມີເຮືອນຢູ່ເດ້ຊະ. ຢູ່ບົນເຂົາເນີ້ຍຈະມີເຮືອນຢູ່ເປັນຫຼັງສອງຫຼັງ ຫຼື ສາມຫຼັງເນາະ. ຂ້ອຍກໍຍັງງົງຢູ່ ເຂົາຢູ່ໄດ້ຈັ່ງໃດ ເຂົາບໍ່ຢ້ານບໍ່ ໄກຜູ້ຄົນມາກມາຍວ່າຊີ້ນະ. ຄືບໍ່ມີຕະຫຼາດ ມັນຄືມີແຕ່ປ່າວ່າຊີ້ນະ. ຄ່ຳມາກໍຈະໄດ້ຍິນສຽງນົກ ສຽງໜູ ສຽງນູ້ນສຽງນີ້ ສຽງກະຮອກກະແຕ ກໍວ່າກັນໄປເນາະ. ນີ້ຈະເປັນມີເຮືອນອີກຫຼັງໜຶ່ງ ຫຼັງນັ້ນງາມເດ້ ເພິ່ງສ້າງໃໝ່ເນາະ. ແລ້ວແຖບນີ້ກໍຄືໜ້າຍ່າງ ໜ້າມາຊົມວິວ ແລ້ວກໍຖ້າໃຜມັກທຳມະຊາດນີ້ຄືເໝາະສົມເລີຍ ເພາະຄອບຄົວຂ້ອຍມັກທຳມະຊາດຢູ່ແລ້ວນະ. ເອົາງ່າຍ ຖ້າໝ່ອງໃດທີ່ມີທຳມະຊາດ ແລະ ໝ່ອງໃດທີ່ເຂົາເປີດໃຫ້ເຮົາຍ່າງນະ ຂ້ອຍໄປເບິດເນາະ. ຂໍໃຫ້ເປັນທຳມະຊາດ ເພາະຢູ່ກັບທຳ ອັນນີ້ເປັນຕົ້ນເຂົ້າໂພດເດີ ທີ່ເຂົາປູກເປັນແຖວໄປຊີ້ນະ. ອັນເພາະມັນຕາຍແລ້ວເນາະ ເພາະອາກາດມັນໜາວເນາະ ດຽວເຂົາກໍໄຖສວນໃໝ່ ແລ້ວເຂົາກໍຈະປູກໃໝ່ເນາະ ເພາະວ່າບັນຍາກາດດີ. ອັນນີ້ຄືຍັງບໍ່ເຖິງກັບໜ້າຮ້ອນປານໃດເນາະ ແຕ່ວ່າດີຄືມີແດດໃຫ້ເຮົາຫັ້ນນະ ໄດ້ມາຍ່າງວ່າຊີ້ເນາະ. ກໍພາກັນຕຽມພ້ອມ ຂ້ອຍຖາມວ່າເມື່ອຍບໍ່? ຂ້ອຍໂອເຄ ຍົກໂປໃຫ້ວ່າຊັ້ນເນາະ. ພວກຂ້າງໜ້າຂອງເຮົາຄືຈະຍ່າງຂຶ້ນພູເຂົາໄປຊີ້ນະເນາະ. ເຮົາກໍຍ່າງຢູ່ເນີ້ຍ ເປັນບໍ່ເຖິງກັບລຽບເນາະ ກໍເປັນໂນນຫັ້ນແຫຼະເນາະ ແຕ່ວ່າກໍເມື່ອຍໄດ້ເຕີບໄດ໋ ໄດ້ເຫື່ອເຕັມເລີຍເນາະ ບອກໄດ້ເລີຍເນາະ. ເພາະວ່າຢູ່ປະເທດອັງກິດຍາກໆໄດ໋ຊິຫາເຫື່ອໄດ້ ຖ້າເຮົາບໍ່ໄປຍ່າງແບບນີ້ ຫຼືວ່າອອກກຳລັງກາຍແບບຊີ້ນະເນາະ ກໍຈະບໍ່ໄດ້ເຫື່ອເນາະ. ແຕ່ຖ້າໃຫ້ເຮົາຍ່າງໄປທຳມະດາແບບຊີ້ນະ ຖ້າບໍ່ຍ່າງຂຶ້ນພູເຂົານີ້ ຍາກທີ່ຈະໄດ້ເຫື່ອ. ຂ້ອຍບອກໄດ້ເລີຍວ່າມື້ນີ້ຂ້ອຍໄດ້ເຫື່ອເຕັມເລີຍ ເພາະວ່າຄືແບບເຮົາຢາກໄດ້ເຫື່ອນີ້ ເຮົາຕ້ອງໄປຍ່າງຂຶ້ນພູເຂົາແບບນີ້. ຖ້າຂ້ອຍຄອບຄົວ ຖ້າຂ້ອຍສັງເກດໄດ້ຄລິບທີ່ຂ້ອຍລົງເນາະ ຈະມັກຈະຢູ່ນຳທຳມະຊາດ ເພາະວ່າສ່ວນຫຼາຍທຳມະຊາດມັນຊ່ວຍເຮົາໄດ້ຫຼາຍຢ່າງ. ໜຶ່ງ ຖ້າເຮົາຄຽດກັບງານ ຄຽດກັບຊີວິດທີ່ເປັນຢູ່ວ່າຊີ້ນະ ໄປຢູ່ກັບທຳມະຊາດ ແລ້ວເຮົາຈະຄົ້ນພົບສິ່ງທີ່ເຮົາຢາກເຈີແນ່ນອນເນາະ. ເພາະຊີວິດທຸກຄົນເຮົາມັນບໍ່ມີຫຍັງມາກມາຍດອກ. ໜຶ່ງມາ ຕື່ນມາກໍທຳງານເນາະ ພໍທຳງານຢຸດ ເຮົາກໍໄປຫາຍ່າງກັບທຳມະຊາດ. ຍ່າງຂຶ້ນມາເຖິງວິວໝ່ອງພູເຂົາສູງແລ້ວເນາະ ຄືແນມລົງໄປນີ້ຄືວິວສຸດຍອດເລີຍເນາະ ໝ່ອງນີ້ເນາະ. ແຕ່ວ່າຕົ້ນໄມ້ຕົ້ນຕອກກໍຍັງບໍ່ທັນລະມີໃບປານໃດ ເພາະຍັງບໍ່ທັນລະເຖິງໜ້າຮ້ອນຫັ້ນນະເນາະ. ລູກສາວຂ້ອຍບອກວ່າ ເອີ ຖ່າຍຮູບໃຫ້ຂ້ອຍແດ່ ແຕ່ຂ້ອຍບໍ່ຍ່າງຫຍັບລົງໄປໃດ໋ ທາງນັ້ນມັນສູງ ວ່າຊັ້ນ ຂ້ອຍຊິຢືນຢູ່ໝ່ອງນີ້ເນາະ. ຂ້ອຍກໍຖ່າຍຮູບໃຫ້ເພິ່ນເນາະ ເພິ່ນມັກຖ່າຍຈັ່ງຊີ້ເດ້ ລູກສາວຂ້ອຍເນາະ ຍົກມືສອງນິ້ວໂປ້ເນາະ. ຄືເຮົາໄດ້ມາຢູ່ກັບທຳມະຊາດນະ ເຫັນລູກຍິ້ມແບບຊີ້ນະ ກໍມີຄວາມສຸກເລີຍຄືເກົ່າ. ສັງເກດເບິ່ງເຂົາຝັ່ງນັ້ນ ຈະເປັນຫີນເປັນຊັ້ນເປັນພັກເປັນພັກເນາະ ແລ້ວເຂົາກໍຈະເຮັດຮົ້ວໃຫ້ເຮົາເດ້. ຫີນຝັ່ງນັ້ນຈະເປັນພັກຢູ່ ເປັນຫຼີບເປັນຫຼີບຢູ່ຫັ້ນນະ ຄືເປັນຕາຢ້ານຂະໜາດ ສູງອີ່ຫຼີ. ໝ່ອງນີ້ຄືສູງຂະໜາດເນາະ ແລະເຮົາຈະຍ່າງໄປຕົງຂ້າງໜ້ານັ້ນອີກເນາະ ກໍຄືສອງຝັ່ງນີ້ຄືເຂົາສູງນີ້. ພູເຂົາແຖບນີ້ນະເນາະ ຖ້າບໍ່ມີຄົນມາຍ່າງມັນກໍຈະຮົກແມ່ນບໍ່ ຝັ່ງທີ່ຂ້ອຍຍ່າງວ່າຊີ້ນະ. ແຕ່ວ່າມີຄົນມາຍ່າງແບບຊີ້ນະ ມັນກໍເລີຍຈະແປນແດ່. ແລ້ວມັນກໍຊ່ວງນີ້ກໍເປັນໜ້າໜາວພ້ອມເນາະ ໃບໄມ້ໃບຫຍັງຕອກກໍບໍ່ຄ່ອຍມີຫຼາຍປານໃດ ເລີ່ມຂຶ້ນເລັກໆນ້ອຍໆເນາະ. ແຕ່ວ່າລໍໃຫ້ຂຶ້ນຫຼາຍກວ່ານີ້ນະ ຈະບໍ່ເຫັນຂ້າງລ່າງໃດ໋ ເພາະວ່າໃບໄມ້ປິດເບິດເນາະ ຈະບໍ່ເຫັນຂ້າງລ່າງແບບນີ້ເລີຍເນາະ ເພາະວ່າໃບໄມ້ເຂົາຈະຂຶ້ນມາຫຼາຍແບບຊີ້ນະ. ຂ້ອຍເຄີຍມາຍ່າງຕອນໜ້າຮ້ອນແບບຊີ້ນະ ແຕ່ວ່າໃບໄມ້ຫຼາຍແລ້ວ ຈະຖ່າຍບໍ່ເຫັນຂ້າງລ່າງມາຊີ້ນະ. ແຕ່ລູກສາວຂ້ອຍກັບສາມີຂ້ອຍກໍໄປຮອດພຸ້ນລຽບຮ້ອຍແລ້ວ ແລ້ວກໍຍ່າງຂຶ້ນມາເຂົາອີກຝັ່ງນີ້ ແຕ່ຝັ່ງນີ້ຝຣັ່ງເຂົາເຮັດເປັນບັນໄດໃຫ້ຄົນຍ່າງຂຶ້ນມາ ມາຊີ້ນະເນາະ. ແລ້ວຂ້ອຍກໍຢຸດພັກອີກເນາະ ເພື່ອຊົມວິວເນາະ ເພາະວ່າທຸກຫຼາຍໝ່ອງຫຼາຍທີ່ມັນມີວິວກໍສວຍງາມເໝືອນກັນເນາະ. ແລ້ວກໍຈະມີປາກຖ້ຳເນາະ ທາງນັ້ນຈະເປັນຖ້ຳເນາະ ຍ່າງລົງໄປທາງນັ້ນເນາະ. ຖ້າໃຜຊິລົງໄປກໍໄດ້ໄປເບິ່ງວ່າຊີ້ນະ ແຕ່ຂ້ອຍບໍ່ລົງໄປເນາະ ແຕ່ຂ້ອຍຊິຍ່າງຕໍ່ໄປຂ້າງໜ້າອີກ ມາຮອດອັນຕົງທາງລຽບແລ້ວເນາະ. ອັນນີ້ຈະເປັນກອງຂີ້ງົວຂີ້ຄວາຍເນາະ ທີ່ເຂົາຈະເຮັດໄຮ່ເຮັດສວນຫັ້ນນະເນາະ ເຂົາກໍຈະຂົນມາກອງໄວ້ ແລ້ວເຂົາກໍຊິໄຖໄປຊີ້ນະ ເພື່ອຈະປູກເຂົ້າໂພດໄປຊີ້ນະເນາະ ຕຽມໄວ້ເພື່ອໜ້າຮ້ອນໄປຊີ້ນະເນາະ. ຂ້ອຍລົງມາຈາກພູເຂົາລຽບຮ້ອຍແລ້ວ ແລ້ວຂ້ອຍກໍພາກັນມາຍ່າງຕາມຖະໜົນເນາະ ເພື່ອຈະໄປອີກຝັ່ງນັ້ນອີກຝັ່ງໜຶ່ງເນາະ ເພື່ອຈະຂ້າມໄປຫາລົດຕົວເອງເນາະ. ເພາະວ່າຢູ່ແຖບນີ້ກໍເປັນພູເຂົາ ນີ້ກໍຍ່າງມາຮອດເຂົາອີກຝັ່ງນີ້ຝັ່ງໜຶ່ງເນາະ ແລ້ວກໍຈະຍ່າງຂ້າມໄປຝັ່ງນັ້ນເພື່ອຈະໄປຫາລົດເນາະ. ກໍຄືມື້ນີ້ເປັນມື້ທີ່ຕາຂ້ອຍຍ່າງ ຄືເຫື່ອອອກເຕັມເລີຍ ກໍຄືສະໜຸກສະໜານໄປພ້ອມເນາະ ແລ້ວກໍເມື່ອຍໄປພ້ອມ ອອກກຳລັງກາຍໄປນຳເນາະ. ຂໍຂອບໃຈທຸກກຳລັງໃຈທີ່ມອບໃຫ້ຂ້ອຍເດີເຈົ້າເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມຊ່ອງເພຈນ້ອງເອມມາລີອັງກິດແຟນເພຈນີ້ເດີເຈົ້າ. ຝາກທຸກຄົນກົດຕິດຕາມຊ່ອງຢູທູບ Family Scott ໃຫ້ຂ້ອຍເດີເຈົ້າ. ຂໍຂອບໃຈທຸກກຳລັງໃຈທີ່ມອບໃຫ້ຂ້ອຍ. ຂໍໃຫ້ທຸກທ່ານເຮັງໆ ປັງໆ ລວຍໆ ໄວ້ເຈີກັນໃໝ່ຄລິບຕໍ່ໄປເຈົ້າ.